ລະບົບການເງິນໂລກ ແລະ ວິທີເອົາຕົວລອດຈາກເກມການເງິນຂ້າທາດ. EP 18 ຕົວເລກທີ່ຕົວະໃຫ້ຄົນທຸກຈົນລົງດ້ວຍຄວາມເຕັມໃຈ. ຕົວເລກເງິນເຟີ້ທີ່ເຮົາເຫັນຈາກການເປີດເຜີຍຂອງບັນດາສະຖາບັນການເງິນ ແລະ ລັດຖະບານທົ່ວໂລກ ທີ່ແຈ້ງອອກມາໃຫ້ເຮົາຮູ້ໃນແຕ່ລະໄລຍະ, ໃນແຕ່ລະໄຕມາດ ຫຼື ໃນແຕ່ລະປີນັ້ນ, ມັນບໍ່ໄດ້ກົງກັບຕົວເລກເງິນເຟີ້ຕົວຈິງແຕ່ປະການໃດ. ນັກເສດຖະສາດ ແລະ ນັກລົງທຶນອິດສະຫຼະສ່ວນໃຫຍ່ເຂົາຈະມັກອອກມາເວົ້າວ່າ ຖ້າພາກສ່ວນທີ່ກ່ຽວຂ້ອງອອກມາແຈ້ງຕົວເລກເງິນເຟີ້ປີນີ້ຢູ່ທີ່ 3% ໃຫ້ທ່ານຄິດຄຳນວນໃນໃຈເລີຍວ່າ ຕົວເລກເງິນເຟີ້ຂັ້ນຕ່ຳປີນີ້ຢູ່ທີ່ 6% ຫຼືວ່າຄູນສອງຂຶ້ນໄປນັ້ນເອງ. ສະນັ້ນ, ຫາກທ່ານຕ້ອງການລົງທຶນ ຫຼື ສ້າງກຳໄລຈາກການລົງທຶນໃນຫຸ້ນອະສັງຫາລິມະຊັບ ຫຼື ທຸລະກິດໃດໜຶ່ງ, ໃຫ້ທ່ານກຳນົດຜົນຕອບແທນໃນແຜນທຸລະກິດຂອງທ່ານຂັ້ນຕ່ຳຄື 6% ຂຶ້ນໄປ. ດ້ວຍເຫດຜົນໃດພາກສ່ວນທີ່ກ່ຽວຂ້ອງຄືແຈ້ງຕົວເລກອອກມາພຽງ 3% ເທົ່ານັ້ນ? ກໍຍ້ອນພວກເຂົາຈະເອົາຕົວເລກຈາກດັດຊະນີຕົວຊີ້ວັດດ້ານສິນຄ້າອຸປະໂພກ ແລະ ບໍລິໂພກເທົ່ານັ້ນ, ໂດຍທີ່ພວກເຂົາບໍ່ໄດ້ເອົາຕົວເລກຈຳນວນເງິນທີ່ພວກເຂົາພິມເພີ່ມເຂົ້າໃນລະບົບໃສ່ເຂົ້າໄປນຳ. ເຊິ່ງນັກວິເຄາະໄດ້ວິເຄາະໄວ້ວ່າ ຄ່າສະເລ່ຍເງິນໂດລາຂອງສະຫະລັດອາເມລິກາທີ່ພິມເພີ່ມເຂົ້າໃນລະບົບຢູ່ທີ່ປະມານ 7% ຕໍ່ປີ. ສະແດງວ່າເງິນໂດລາມີການເສື່ອມຄ່າລົງໃນຄ່າສະເລ່ຍດຽວກັນນັ້ນ. ແຕ່ຄົນສ່ວນໃຫຍ່ເມື່ອເຫັນຕົວເລກເງິນເຟີ້ທີ່ພາກສ່ວນທີ່ກ່ຽວຂ້ອງແຈ້ງອອກມາ 3% ກໍຈະຄິດເຖິງຜົນຕອບແທນຈາກອັດຕາດອກເບ້ຍເງິນຝາກທີ່ທະນາຄານກຳນົດໃຫ້ 4%. ຈະເຫັນວ່າການຝາກເງິນຍັງມີກຳໄລ 1% ແລະ ບໍ່ມີຄວາມສ່ຽງໃດໆເກີດຂຶ້ນກັບເງິນຝາກຂອງຕົນ. ແຕ່ຄວາມເປັນຈິງແລ້ວ, ຫາກທ່ານເອົາເງິນໄປຝາກທະນາຄານປີນັ້ນ, ສະແດງວ່າທ່ານກຳລັງສູນເສຍຄ່າເງິນຂອງທ່ານຈຳນວນ 2% ເພາະເງິນເຟີ້ຕົວຈິງປະມານ 6% ລົບໃຫ້ອັດຕາດອກເບ້ຍເງິນຝາກທີ່ທ່ານໄດ້ຮັບ 4%, ທ່ານຍັງຕິດລົບຈາກການຝາກເງິນຄັ້ງນີ້ 2%. ນີ້ເປັນພຽງຕົວຢ່າງການເງິນຢູ່ຕ່າງປະເທດ. ຖ້າທຽບຕົວເລກເງິນເຟີ້ ແລະ ອັດຕາດອກເບ້ຍເງິນຝາກບ້ານເຮົາ, ຈະເຫັນໄດ້ວ່າແຕກຕ່າງກັນຫຼາຍ. ຍົກຕົວຢ່າງໃນປີ 2024 ທີ່ຕົວເລກເງິນເຟີ້ສະເລ່ຍຢູ່ ສປປ ລາວ ປະມານ 20%, ອັດຕາດອກເບ້ຍເງິນຝາກທີ່ທະນາຄານທຸລະກິດແຈ້ງອອກມາປະມານ 8% ຕໍ່ປີ. ຖ້າສົມມຸດທ່ານເອົາເງິນ 100 ລ້ານກີບໄປຝາກ 12 ເດືອນ, ທ່ານຈະໄດ້ເງິນອອກມາເມື່ອຄົບກຳນົດປະມານ 108 ລ້ານກີບ. ແຕ່ທ່ານຈະສູນເສຍມູນຄ່າຂອງເງິນຂອງທ່ານລົງໄປປະມານ 12% ຫຼື ມູນຄ່າເງິນໃນມືຕົວຈິງຂອງທ່ານເມື່ອຄົບກຳນົດມີພຽງ 95 ລ້ານກີບເທົ່ານັ້ນ. ແຕ່ມີພຽງຄົນສ່ວນນ້ອຍເທົ່ານັ້ນທີ່ຮູ້ຈັກຕົວເລກນີ້, ເພາະຄົນສ່ວນໃຫຍ່, ໂດຍສະເພາະບັນດາທ່ານທີ່ມີເງິນທີ່ໄດ້ຈາກການຮັບມູນມໍລະດົກ, ຈາກການຂາຍຊັບສິນ, ຈາກການຖືກຫວຍລອດເຕີຣີ ຫຼື ເງິນອຸດໜູນບຳເໜັດ ກໍຄາດຫວັງວ່າຈະຮັກສາເງິນກ້ອນນັ້ນໄວ້ກິນແບບຍາວນານ, ໂດຍນຳເອົາເງິນກ້ອນດັ່ງກ່າວນັ້ນໄປຝາກກັບທະນາຄານເພື່ອກິນດອກເບ້ຍ. ແຕ່ຜົນລັບອອກມາຄືທ່ານກຳລັງທຸກຈົນລົງເລື້ອຍໆ ດ້ວຍຄວາມເຕັມໃຈນັ້ນເອງ. ເມື່ອທ່ານຮູ້ວ່າການພິມເງິນເພີ່ມເຂົ້າໃນລະບົບຈະເຮັດໃຫ້ເງິນເຟີ້ສູງຂຶ້ນ ແລະ ສູງຂຶ້ນເລື້ອຍໆ, ແລ້ວທ່ານຮູ້ບໍ່ວ່າມີທະນາຄານໃດແດ່ທີ່ສາມາດພິມເງິນເພີ່ມເຂົ້າໃນລະບົບໄດ້? ແຕ່ກ່ອນຈະໄປຮັບຮູ້, ຝາກທ່ານກົດໄລ, ກົດແຊ, ກົດຫົວໃຈ ເພື່ອເປັນກຳລັງໃຈໃຫ້ ດຣ. Financial ເດີ. ຫຼືທ່ານສົນໃຈເລື່ອງໃດຕື່ມ, ສາມາດຄອມເມັນໄວ້ໃຕ້ກ້ອງວິດີໂອນີ້ໄດ້ເລີຍ, ແລ້ວທາງແອດມິນຈະເຂົ້າມາຕອບໃຫ້ທ່ານ.